ຫົດແລ້ວບໍ່ຜັກ? ຍັງ. ໄປຫົດຜັກເລີຍ. ເປັນຕາແພງອີ່ຫຼີພີ່ນ້ອງເອີຍ. ໂອ້ ຜັກເພິ່ນກໍໃຫຍ່ແລ້ວເດ້ນີ້ ຊິໄດ້ກິນແລ້ວເນາະ. ເພິ່ນຫິ້ວເຄື່ອງໜັກບໍ່? ໜັກເຕີບເນາະ. ຂອບບຸນຂອບຄຸນປ້າ ແມ່ນບໍ່? ປ້າແມ່ໃຫຍ່ໃຈດີ ຢູ່ທາງຝັ່ງໄທ ໂດຍ ໄດ້ຝາກເງິນມາໃຫ້ນ້ອງອຶ່ງນ້ອງຕັນ 1000 ບາດ ໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ. ສາທຸ. ໂດຍ ສາທຸ. ຄັບ ທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ສະບາຍດີກັນຍາມຊ່ວງແລງໆ ພີ່ນ້ອງເອີຍ. ຕອນນີ້ກະບ່າວແກ້ວກະຢູ່ທີ່ບ້ານນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ ກະໄດ້ເດີນທາງມາແຕ່ດົງຫີນ ພີ່ນ້ອງເອີຍ. ບ່າວແກ້ວກະໄປເອົາເງິນຢູ່ດົງຫີນ ເພາະວ່າທາງປ້າຢູ່ຝັ່ງໄທຝາກເງິນມາ 1000 ບາດ ພີ່ນ້ອງເອີຍ. ເພິ່ນຢາກໃຫ້ຊື້ຂອງຢູ່ຂອງກິນໃຫ້ນ້ອງອຶ່ງນ້ອງຕັນວ່າຊັ້ນ ພີ່ນ້ອງເອີຍ ກະໄດ້. ແຕ່ຕອນນີ້ບ່າວແກ້ວກະເດີນທາງມາຮອດແລ້ວ ພີ່ນ້ອງເອີຍ ມາຮອດບ້ານນ້ອງອຶ່ງນ້ອງຕັນ ແລ້ວກະຊື້ຂອງກິນໃຫ້ນ້ອງອຶ່ງນ້ອງຕັນມາແລ້ວ ພີ່ນ້ອງເອີຍ. ນີ້ບ່າວແກ້ວກະຊິມາມອບໃຫ້ເພິ່ນເລີຍເນາະ ພີ່ນ້ອງເນາະ. ນີ້ ຊື້ໝີ່ແກັດໜຶ່ງ ແລ້ວກະປອງປາ ປອງປານີ້ກະສອງແພັກ ສາມໄມ້ຄົວ ພີ່ນ້ອງເອີຍ. ແລ້ວກະມີອີກເຂົ້າໜົມເນາະ ພີ່ນ້ອງ. ແລ້ວກະເຮົາຈຶ່ງບອກລາຄາລາຄົມເນາະ ທີ່ບ່າວແກ້ວຊື້ມາ ກໍພີ່ນ້ອງເອີຍ ກະໄດ້ເນາະ. ແລ້ວກະບ່າວແກ້ວກະຊິຍ່າງໄປຫາເພິ່ນຈັກເລັກຈັກນ້ອຍ ພີ່ນ້ອງເອີຍ ກະໄດ້. ຫານ້ອງອຶ່ງນ້ອງຕັນ ວ່າເພິ່ນເຮັດຫຍັງເນາະ ກະໄດ້. ສະບາຍດີ. ໂດຍ ເຮັດຫຍັງ? ລ້າງມື ອຶ່ງນັ່ງລ້າງມື. ໂດຍ. ໂອ້ ນ້ຳອອກຫຼາຍເລີຍເນາະ. ໂດຍ. ຫົດແລ້ວບໍ່ຜັກ? ຍັງ. ໄປຫົດຜັກເລີຍ ໄປຫົດຜັກ. ແບບນີ້ລະຫວາ ຢູ່ສອງຄົນລະ ຢູ່ສອງຄົນລະຫວາ? ແມ່ນ. ພໍ່ແມ່ໄປຢູ່ ເມືອບ້ານ ເມືອບ້ານ. ແມ່ນ. ເພິ່ນເມືອຫຍັງ ເມືອບ້ານ? ເມືອແຈກ ເມືອແຈກ. ໂດຍ. ພໍ່ແມ່ເມືອແຈກ ພີ່ນ້ອງເອີຍ ຢູ່ກັນສອງຄົນ. ມື້ແລງນອນໃສ? ນອນຖຽງອາ ຖຽງອາ ໄປນອນຖຽງອາ. ໂດຍ. ເຄື່ອງຂອງເດ້ຊະ? ປະເລີຍແຫຼະ ປະເລີຍ ໃຫ້ໄປນອນພຸ້ນ. ໂດຍ ໂດຍ. ຮູ້ຈັກຫົດຜັກຫົດຫຍ້າ ພີ່ນ້ອງເອີຍ ຮູ້ຈັກເຮັດວຽກເຮັດງານ ຄ່ຳມາລະເກືອເປັດເກືອໄກ່ ສອງອ້າຍນ້ອງນີ້ກະໄດ້. ເປັນຕາແພງອີ່ຫຼີ ພີ່ນ້ອງເອີຍ. ໂອ້ ຜັກເພິ່ນກະໃຫຍ່ແລ້ວເດ້ນີ້ ຊິໄດ້ກິນແລ້ວເນາະ. ກິນໄດ້ແລ້ວຊ່ຳນີ້ນະ. ກິນແລ້ວ ກິນແລ້ວລະບໍ່? ໂດຍ. ອີກອັນໜຶ່ງ ແລ້ວກໍໄປສວນອີກ ທຸບອີກ. ມັນຢາກເໝັນ ມັນກໍເໝັນນັ້ນນະ. ນ້ຳນີ້ບໍ່? ແມ່ນເລີຍ ແບບຮາກໄມ້ມັນອັນນັ້ນ. ຮາກໄມ້ມັນຊຶມເສົ້ານີ້ ຮາກໄມ້ມັນເນົ່າ ເນົ່າ ຮາກໄມ້ເນົ່າເນາະ. ແມ່ນ. ມັນຕາຍ ມັນ ຮາກໄມ້ກໍຍັງເໝັນ ຄວາຍກໍເໝັນເອົາແລ້ວ. ເໝັນ ເໝັນເທື່ອນີ້ນະ ນ້ຳເໝັນ ເພິ່ນວ່າ. ຄັກນິໄສ ໃສ່ຄັກເນາະ ແຕ່ເໝັນມັນກິນບໍ່ຖອຍ ເໝັນກິນບໍ່ຖອຍ. ວ່າມັນຂຸ່ນກໍ ບາງເທື່ອຮາກໄມ້ນີ້ມັນຕາຍແລ້ວມັນຍ່ອຍລົງ. ແມ່ນເລີຍ. ຮາກໜຶ່ງ ສວນນີ້ ຮາກໜຶ່ງ ສວນນັ້ນ ສວນນີ້ ໃສຍັງມີອີກບໍ່? ຍັງມີອີກສວນນະ. ໂອ້ ສອງສວນບໍ່ດີນີ້. ໂອ້ ພີ່ນ້ອງເອີຍ ຢູ່ພຸ້ນກໍມີອີກສວນໜຶ່ງ ສວນຜັກ. ອັນນັ້ນກໍແມ່ຍັງຊິຈູດ ຈູດຕົວໃດ? ໄດ້ຈູດຕົວນັ້ນ ຍັງຊິປູກໝາກແຕງ. ແລ້ວເຮືອນແລ້ວຊານກະ ແລ້ວເຮືອນປູກຜັກສາລີພ້ອມແລ້ວ. ເຮືອນເພິ່ນກະງາມພີ່ນ້ອງເອີຍ. ແລ້ວເຮືອນນີ້ກະປູກຜັກສາລີບັດນີ້ເນາະ. ໂດຍ ໝາກສາລີ ປູກໝາກແຕງ ປູກໝາກແຕງຂາຍ. ແມ່ນແຫຼະ. ໄປຮອດໂຕ ເອົາຊິສູບນີ້ພາໄປ ແມ່ຄົນງາມ. ປູກຜັກຫຍັງຢູ່ສວນນີ້? ສະຫຼັດ. ແມ່ນ. ໂອ້ ສະຫຼັດ ໝາກເລັ່ນ. ຍັງບໍ່ເປັນ. ຕົ້ນໝາກມ່ວງ. ໂອ້ ຖ້າຫົດ ກອກ ກອກ. ບໍ່ມີບົວຫົດເນາະ. ບໍ່. ແລ້ວ. ແລ້ວລະບໍ່? ແມ່ນ. ສວນໃດຕໍ່ບັດນີ້? ໝົດແລ້ວ. ໝົດແລ້ວບໍ່? ແມ່ນ. ຄັນເບິດແລ້ວມາພີ້ບັດນີ້. ເຮົາຊິໄປນັ່ງຢູ່ພຸ້ນເນາະ. ໄປ ມາພີ້ ມາເອົາເຄື່ອງນີ້ ມາ ເອົາເຄື່ອງຢູ່ລົດ. ນີ້ ທາງນີ້ ໂອເຄ ຄືນັ້ນຮະ ເອົາມາເລີຍ ໝົດນະລະ ໂອເຄ. ໄປພຸ້ນ ໄປເຮືອນເຮົາພຸ້ນແຫຼະ. ນ້ອງເພິ່ນຫິ້ວເຄື່ອງ ໜັກບໍ່? ໜັກເຕີບເນາະ. ປຶບ ຂໍເຈົ້າບໍ່ຫຍັບ ເອີ ສະບາຍດີເດີ ສະບາຍດີໝົດສູ່ຄູ່ສູ່ຄົນ. ມື້ນີ້ກະບ່າວແກ້ວມາຮອດແລ້ວພີ່ນ້ອງເອີຍ. ຕອນນີ້ກະໄດ້ມາຮອດນ້ອງບ້ານນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ ກະໄດ້ມາມອບເຄື່ອງ ເຄື່ອງທີ່ບ່າວແກ້ວໄປຮັບມາ ບ່າວແກ້ວຊື້ມາ ບໍ່ແມ່ນແນວອື່ນ ບ່າວແກ້ວ ພໍດີປ້າຢູ່ຝັ່ງໄທເນາະ ພີ່ນ້ອງເນາະ ເພິ່ນຝາກເງິນມາ 1,000 ບາດ ພີ່ນ້ອງເອີຍ. ບ່າວແກ້ວກໍຊື້ເຄື່ອງ ທາງປ້າເພິ່ນກໍໃຫ້ບອກບ່າວແກ້ວວ່າຊື້ຂອງຢູ່ຂອງກິນໃຫ້ນ້ອງໆເພິ່ນເນາະ ພີ່ນ້ອງ. ບ່າວແກ້ວກໍຫຼັງຈາກໄປເອົາເງິນແລ້ວ ແລ້ວກໍມາຊື້ເຄື່ອງ ຊື້ເຄື່ອງແລ້ວກະມາສົ່ງໃຫ້ນ້ອງເພິ່ນເລີຍເນາະ ພີ່ນ້ອງເນາະ. ແລ້ວກະນີ້ກະມີ ບ່າວແກ້ວຊື້ໝີ່ ພີ່ນ້ອງເອີຍ ໝີ່ແກັດໜຶ່ງ ແລ້ວກະປອງປາ ສອງແພັກ ພີ່ນ້ອງເອີຍ ກໍໄດ້ ແລ້ວກະເຂົ້າໜົມ ປອງປາ ຈຳນວນນີ້ພີ່ນ້ອງເອີຍ ທາງບ່າວແກ້ວຊື້ມາ ແລ້ວກະພໍດີເປັນລາຍການເລີຍພີ່ນ້ອງເອີຍ ພໍດີ 1,000 ບາດເນາະ 1,000 ບາດມາຕົກຢູ່ເງິນກີບ 666,000 ພີ່ນ້ອງເອີຍ. 666,000 ເພາະວ່າບ່າວແກ້ວກໍເອົາເປັນເງິນກີບເລີຍ ພີ່ນ້ອງເອີຍ ກໍໄດ້. ແລ້ວກະບ່າວແກ້ວຊື້ເຄື່ອງລວມທັງໝົດພໍດີເປັນ 352,000 ພີ່ນ້ອງເອີຍ 352,000 ເນາະ. ພາກສ່ວນເງິນທີ່ເຫຼືອກະບ່າວແກ້ວກໍເອົາໄວ້ເນາະ ກະຍັງອີກຊິຊື້ຂອງກິນອີກຕໍ່ໄປເນາະ ເພາະວ່າທາງພໍ່ຊ່າງເພິ່ນກະມາຢູ່ມາກິນຢູ່ນີ້ເນາະ. ໂດຍ ໂດຍ. ເພາະວ່າເຮົາກະ ລາວກະມາເຮັດງານທາງເຮືອນນ້ອງນີ້ແຫຼະ ພີ່ນ້ອງເອີຍ ກໍໄດ້ພໍ່ຊ່າງ. ມື້ອື່ນນີ້ເພິ່ນກໍຈະເດີນທາງມາເນາະ ພີ່ນ້ອງເອີຍ ກັບນ້ອງບຸນທະວີ ແລ້ວກະທີມງານເພິ່ນກະຫຼາຍໆຢູ່ ພີ່ນ້ອງເອີຍ ເພາະວ່າມາເຮັດນຳກັນ ແລ້ວກະຜູ້ທີ່ຊ່ອຍເພິ່ນຫັ້ນລະ ແລ້ວກະບໍ່ມີຢູ່ອັນກິນ ນ້ອງໆເພິ່ນກໍໄດ້ ມີແຕ່ວ່າໄດ້ກິນປ່ອງປານີ້ແຫຼະ ພີ່ນ້ອງເອີຍ ກໍໄດ້ ທັງນ້ອງໆເພິ່ນກໍໄດ້ເນາະ. ເອົາ ອວຍພອນເພິ່ນແດ່ ໄປ. ໃຫ້ນ້ອງຕັນກ່ອນ. ແມ່ໃຫຍ່ໃຈດີບໍ? ແມ່ນ ປ້າຢູ່ຝັ່ງໄທຝາກເງິນມາໃຫ້ 1,000 ບາດ. ຂອບອົກຂອບຄຸນເພິ່ນແດ່. ຂອບບຸນຂອບຄຸນປ້າ ແມ່ນບໍ່? ປ້າແມ່ໃຫຍ່ໃຈດີ ຢູ່ທາງຝັ່ງໄທ ໂດຍ ໄດ້ຝາກເງິນມາໃຫ້ນ້ອງອຶ່ງນ້ອງຕັນ 1,000 ບາດ ໂດຍ ໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ສາທຸ. ໂດຍ ສາທຸ. ເອົານ້ອງອຶ່ງບາດນີ້. ລືມແລ້ວນະ. ລືມແລ້ວບໍ່? ຂອບບຸນຂອບຄຸນ ຂອບບຸນຂອບຄຸນປ້າຝັ່ງໄທ ຝາກເງິນມາໃຫ້ 1,000 ໃຫ້ເຈົ້າຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄປໃສມາໃສມີແຕ່ຄົນຮັກຄົນແພງ ສາທຸ. ໂດຍ ສາທຸເນາະ. ອັນນີ້ກະບ່າວແກ້ວຢາກໃຫ້ນ້ອງໆເພິ່ນໄດ້ຝຶກແອບເນາະ ພີ່ນ້ອງເອີຍ ຝຶກເວລາຂອບອົກຂອບຄຸນເນາະ ເວລາອວຍພອນໃຫ້ຜູ້ໃຫຍ່ໃຈດີ ຜູ້ທີ່ຝາກເງິນມາ ແລ້ວກະຜູ້ຊ່ວຍເຫຼືອເຮົາເນາະ ແລ້ວກະໃຫ້ຊຳນິຊຳນານ ພໍ່ແມ່ພີ່ນ້ອງເອີຍ ຢາກຝຶກເນາະ ນ້ອງນີ້ກະຝຶກກະແມ່ນ ຄັນເພິ່ນຝາກເງິນມາ ແລ້ວກະຢາກໃຫ້ນ້ອງເພິ່ນກະອວຍພອນໃຫ້ເພິ່ນເນາະ ພີ່ນ້ອງເນາະ. ແລ້ວກະຕອນນີ້ບ່າວແກ້ວກໍມາມອບແລ້ວເຄື່ອງຂອງ ອັນຢູ່ອັນກິນເນາະ ແລ້ວກະມີແຕ່ວ່າປ່ອງປາຫຍັງຕ່າງໆ ເວລາບໍ່ມີອັນຢູ່ອັນກິນເນາະ ບໍ່ມີຂອງກິນເນາະ ແລ້ວກະມີແຕ່ກິນປ່ອງປານີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ປ່ອງປາ ຄັນບໍ່ຢາກກິນດິບເນາະ ກະເຮົາກະຂົ້ວ ຂົ້ວໃສ່ຜັກ ຜັກກະເຈົ້າກໍປູກຢູ່ເນາະ ຜັກບົ່ວ ຜັກເສີມ ກະໃສ່ເນາະ ເວລາຂົ້ວ ຜັກຫອມປ້ອມແດ່ ແລ້ວກະຊອຍຫົວສີໄຄກໍໄດ້. ໂດຍ. ໝາກເຜັດກໍຜ່າເຄິ່ງກໍໄດ້ ໝາກເຜັດດິບຫັ້ນນະ ແລ້ວກະຂົ້ວ ຄັນມີໃບຜັກກະເພົາແຮ່ງຄັກ ເອົາເຂົ້າເປົາເລີຍເນາະ. ຊີມເບິ່ງດູ ເຂົ້າໜົມນີ້ແຊບຢູ່ບໍ່? ມາ ນ້າບ່າວຊິໃຫ້ຊີມ. ອີ່ມຢູ່ເດ້ນີ້ນະ ນ້າບ່າວເຄີຍກິນ. ກິນແມ່ນບໍ່ແກ້ວ? ບ່າວແກ້ວກໍກິນຄືກັນ ຊີມທັງຂອງຝາກຈາກປ້າເພິ່ນຊື້ມາ ອັນນະ ໃຫ້ຊື້ນ້ອງໆເພິ່ນກໍຄືຊິແຊບຢູ່ດອກ ພີ່ນ້ອງເອີຍ ກໍໄດ້. ແຊບ. ແຊບ. ຖົງຢາງເວລາວ່າງໆ ເຈົ້າໄປຫາເກັບເດີ. ໂດຍ. ບໍ່ໃຫ້ປະສະສາຍ ບໍ່ໃຫ້ປະໄປທົ່ວທີບ ມີຫຍັງກໍຍັດໃສ່ຖົງ ຫຼັງຈາກຕົວເຮົາກິນແລ້ວ ຍັດໃສ່ຖົງລະເອົາໄປຈູດ ເພື່ອໃຫ້ມັນສະອາດສະອ້າງງາມຕາເນາະ. ອ້າຍໆເພິ່ນມາຖ່າຍຄລິບຖ່າຍທຳ ເພິ່ນກະຊິໄດ້ເບິ່ງມັນສະອາດ ລະກະທາງ FC ຫຼືວ່າ ພໍ່ແມ່ພີ່ນ້ອງທາງຝັ່ງໄທ ທາງປະເທດຝັ່ງລາວເຮົາກໍຕາມ ເພິ່ນອາດຈະເບິ່ງວ່າເຮືອນເຮົາມັນສະອາດສະອ້າງ ບໍ່ມີຂີ້ເຫຍື້ອຫຍັງຕ່າງໆຫັ້ນນະ. ໂດຍ ຢາກໃຫ້ບົວລະບັດພາຫະນະຫັ້ນນະ ບໍ່ໃຫ້ຖິ້ມໄປຊະຊາຍ. ຕໍ່ໄປກໍຈະໃຫ້ຂຸດຂຸມ ຂຸດຂຸມ ເວລາເຮົາກິນແນວເສດເຫຼືອ ເຮົາກໍໃສ່ຖົງຢາງ ຖົງຢາງໃຫຍ່ບໍ ຫຼືວ່າມີກະທຸງ ຫຼືວ່າມີກະຕິກໃຫຍ່ໆ ແລ້ວກະເຮົາກໍໃສ່ຫັ້ນ ແລ້ວກະໄປຖອກ ໄປຖອກ ເຮົາກໍຈູດ ເພື່ອຫຼີກລ່ຽງພະຍາດ ໂດຍ ບໍ່ໃຫ້ຕິດຕໍ່ຫາເຮົາເນາະ. ເວລາເຮົາປະຊະຊາຍມັນເປື້ອນ ບາດນີ້ແມງວັນແມງມຸມມັນມາຕອມມາໄຂ່ ແລ້ວກະມາຕິດຕໍ່ໃສ່ຄົນເຮົາ ພະຍາດຫຍັງເນາະ. ໂດຍ ແລ້ວຫຼັງຈາກຫັ້ນເຮົາກະຮັກສາເກັບມ້ຽນ. ຍັງບໍ່ໄດ້ເກັບນີ້. ເອົາກິນ ກິນເລີຍ ແຊບຢູ່. ກິນສະໂນເບີຣີ. ເພິ່ນຊື້ ລາຍການອ້າຍຊື້ປີນີ້. ໂດຍ. ເພິ່ນເມືອຈັກມື້? ມື້ອື່ນກໍມາແຫຼະ. ມື້ອື່ນມາບໍ່? ແມ່ນ. ອັນນີ້ພໍ່ແມ່ພີ່ນ້ອງເອີຍ ທາງຮີດຜູ້ໄທເພິ່ນ ຄັນບໍ່ເມືອລະກະບໍ່ແລ້ວ ເຄີຍຕ້ອງເມືອ ເວລາຄົນລົ້ມຄົນຕາຍກໍຕ້ອງໄດ້ເມືອເນາະ ເວລາແຈກລະກະເມືອເນາະ ຄັນບໍ່ເມືອກະເພິ່ນກະໄໝ ພີ່ນ້ອງເອີຍ ກໍໄດ້ ແມ່ນບໍ່? ແມ່ນ. ຜູ້ໄທເນາະ ມັນເປັນຮີດຂອງໃຜ ຂອງບ້ານຂອງເມືອງເພິ່ນຫັ້ນແຫຼະ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ເຈົ້າ? ຍັງ. ບ່າວແກ້ວເດ້? ຍັງຄືກັນ ຍັງບໍ່ທັນກິນ. ກິນແລ້ວບໍ່? ເອົາໄວ້ຊິ ແກະປາກະປ໋ອງໜຶ່ງຕິ. ແກະປາກະປ໋ອງໜຶ່ງຕິ. ໂອ້ໂຫ ໂອ້ ເມື່ອໃດຈະໄປເອົາ? ເກັບ ເກັບ ເກັບໃສ່ຄືນ ໃສ່ຄືນ. ພໍດີລວກກິນເວລາກໍໄດ້ ເອົາກິນ. ເຂົ້ານະໜຶ້ງແລ້ວບໍ່? ບໍ່ໄດ້ໜຶ້ງນະ ສອງຄົນ. ກິນເຂົ້າເຢັນ. ໂດຍ ໂດຍ. ສອງຄົນບໍ່ໄດ້ໜຶ້ງເຂົ້າ. ຢ້ານມັນໜຽວ ໜຽວ. ມື້ອື່ນ ມື້ແລງພຸ້ນແຫຼະຈັ່ງມາ ມື້ອື່ນເຊົ້າຍັງໜຶ້ງ. ມັນບໍ່ສ້າງມາໜຶ້ງເນາະ. ພໍສ້າງມາແນວໜຶ້ງຄູ່ມື້ ແບບວ່າສອງຄົນມັນກິນໝົດ. ໂດຍ ໂດຍ. ເກັບ ເກັບແກມ. ມືດແລ້ວເນາະ. ໂດຍ ໄວອີ່ຫຼີໄດ໋ຍາມນີ້. ເປັນຕຳໂປ່ງແລ້ວເນາະ. ເປັນຕຳໂປ່ງ. ອີຫຍັງ? ເປັນຕຳໂປ່ງແລ້ວຫວາ? ອີຫຍັງຕຳໂປ່ງ? ມັນຄ່ຳແລ້ວເດ້. ຕຳໂປ່ງ. ມືດໄວຍາມນີ້. ດຳນາໃຫ້ເດັກຄ່ຳໄວ. ຍາມດຳນາບໍ? ຄ່ຳນີ້ຍັງບໍ່ຂຶ້ນເດ້ດຳນາ. ຄ່ຳ ຄ່ຳໄວເນາະ ຍາມດຳນາ. ບັດນີ້ຍາມກ່ຽວເຂົ້າພຸ້ນ ຍັງບໍ່ ມັນນານຄ່ຳ ນານຄ່ຳອີ່ຫຼີນັ້ນນະ. ແມ່ນ ຈົນຮອດ 5 ໂມງ 6 ໂມງພຸ້ນແຫຼະຄ່ຳ. ຍັງບໍ່ຄ່ຳ. ກ່ຽວເຂົ້າກໍໄດ້ຫຼາຍຢູ່ແຫຼະ ມັນນານຄ່ຳ. ໝົດມື້ໄດ້ຢູ່ດອກ ຄັນເປັນພອນ ໝົດມື້ໄດ້ຢູ່ດອກ. ແມ່ນ 50 ເຮັດພອນກັບເຮັດກະດາດມັນບໍ່ໄດ້. ດຽວນີ້ມີແຕ່ກ່ຽວມັດໂລດແຫຼະ ບໍ່ໄດ້ມີກ່ຽວພອນ ມັນຍາກ. ກ່ຽວມັດ ເວລາເຮົາຄົນມັນສະບາຍ ຈັບຂຶ້ນ ຈັບຂຶ້ນ. ເປັນໄລ ມີແຕ່ລົດກ່ຽວເລີຍ ແບບມີກະດັບນະ ໄປປັ່ນເຂົ້າ ມີແຕ່ກະດັບ ດັບເນາະ ເຂົາເຮັດກະດັບ ມັນເຮັດ ມັນປັ່ນຍາກ. ມີໂຕນ້າບ່າວຊື້ນຳເບິດແລ້ວບໍ່? ເບິດລະ. ມີຫຍັງບໍ່? ໄຂ່ ແມ່ນ ມີກຸ້ງ ກຸ້ງນີ້ ໝົດມື້ນັ້ນຕຳ. ຕຳບໍ່? ແມ່ນ ໃຜຕຳ? ພໍ່ນ້ອງເຈມ ເຜັດອີ່ຫຼີ ຈົນຢາກໄຫ້. ອ້າວ ພໍ່ນ້ອງເຈມ ແມ່ນ. ລາວກິນບໍ່? ບໍ່ ລາວຕຳ ລາວຕຳໃຫ້ຈົນສຸກຈົນແດງ ຈົນຢາກໄຫ້. ຄັນດຽວວ່າລາວກິນ. ແລ້ວເມືອບ້ານແລ້ວ ເມືອບ້ານວານນີ້ ຮອດມື້ຄືນນີ້. ເມືອບ້ານໃດ? ເມືອບ້ານເມືອງໂຂງພຸ້ນແຫຼະ ບ້ານລາວພຸ້ນແຫຼະ. ເມືອປົວບໍ່? ບໍ່ ເມືອເຈາະແມ່ລາວ. ເມືອເບິດບໍ່? ບໍ່ ເມືອແຕ່ ນ້ອງພວງ ນ້ອງພວງກັບພໍ່. ຜູ້ໃດນ້ອງພວງ? ເອົາ ໂຕນ້ອຍໆ ໂຕວ່າເຊັນຢິກໆໆເດ້ ຕອນນ້າບ່າວໄປຕອນທຳອິດນະເດ້. ອໍ ຕອນນ້າບ່າວໄປສຳພາດທຳອິດ. ແມ່ນ. ໂອ້ ເພິ່ນໜາວເນາະ. ໂດຍ. ເມືອ ເມືອ ເຜັດໄດ້ລາວຕຳໃຫ້. ລາວເມືອບ້ານແຫຼະ ລາວເມືອຫາເຈາະແມ່ລາວ ຄັນເມືອໝົດພັດເງິນຄ່າລົດບໍ່ມີ. ໂດຍ. ເພິ່ນກະ ແມ່ລາວໂຊບໍ່? ບໍ່ ເມືອຈອບ ເມືອຈອບບ້ານນີ້. ເມືອຢ້ຽມ ເມືອຢາມເນາະ. ແມ່ນ ເພິ່ງເມືອເທື່ອໜຶ່ງນະ. ເພິ່ງເມືອເທື່ອໜຶ່ງກໍຍັງຍາກ ໂຄ້ງ ເມືອທາງນີ້ເນາະ. ແມ່ນ ຂຶ້ນສະຫວັນພຸ້ນແຫຼະ ໄກ. ເມືອງໂຂງກໍພຸ້ນແຫຼະ ເມືອທາງອັນນັ້ນພຸ້ນ ເຊໂນ ເຊໂນຫຼັກ 35 ພຸ້ນແຫຼະ ເມືອງໂຂງ ສາລະວັນ. ເມືອງໂຂງ ເມືອງໂຂງ. ເມືອງໂຂງເຊໂດນ ຫຼືເມືອງໂຂງ? ເມືອງໂຂງເຊໂດນ. ໂຂງເຊໂດນ ຄັນເມືອງໂຂງຜູ້ປາກເຊພຸ້ນເດ້. ເມືອງໂຂງເຊໂດນຫັ້ນແຫຼະ. ໂຂງເຊໂດນ ສາລະວັນ. ກໍເມືອມື້ວານນີ້. ໂດຍ. ເມືອຮອດແລ້ວ. ຮອດແລ້ວໄປ ໄປຈົນຮອດຕາເວັນ. ໂດຍ. ຄ່ຳມັນກໍຈະຮອດ. ຊ່ຳນີ້ຍັງບໍ່ຮອດດອກ ຂີ່ລົດໄຖຄ່ຳ. ໂດຍ. ເອົ້າ ເທົ່ານັ້ນນະເດີ ນ້າບ່າວຊິໄດ້ເມືອປະແລ້ວບາດນີ້ເດີ. ໂດຍ. ມັນຄ່ຳແລ້ວ ນ້າບ່າວກໍຢ້ານແດ່. ເມືອແທ້ບໍ່ບົກນະ. ຢ້ານພາສານີ້ແຫຼະ. ຢ້ານພາສາ. ບໍ່ຢ້ານປານໃດດອກ ຄືລົດບືນໄປ. ໂອ້ ຍ່າງກໍຍັງບໍ່ຢ້ານນະ. ບືນກໍຢ້ານໄດ້ຫວາ. ຂະໜາດເມື່ອກີ້ນີ້ນະ ຍັງໄປຊື້ກັບໂມເລ ໄປຊື້ຢາດີວິທອກ. ເອົ້າ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວກໍຊິຂໍໂຕເດີນທາງ ພີ່ນ້ອງເອີຍ ກໍໄດ້ ຊິໄດ້ເມືອປະນ້ອງໆເພິ່ນແຫຼະ. ນ້ອງໆເພິ່ນກໍຢູ່ສອງຄົນ ພໍ່ແມ່ເມືອບ້ານ ພີ່ນ້ອງ ເມືອບ້ານ ເມືອແຈກ ພຸ້ນຢູ່ໄກພຸ້ນແຫຼະ ທາງບ້ານ ບ້ານແມ່ເພິ່ນແຫຼະ ພີ່ນ້ອງເອີຍ ແມ່ນ້ອງອຶ່ງນ້ອງຕັນເນາະ. ໂດຍ. ເອົາ ຂອບມຸກຂອບຄຸນເດີ ພໍ່ແມ່ພີ່ນ້ອງເດີ ທາງຜູ້ໃຫຍ່ໃຈດີ ແລ້ວກະທາງປ້າ ທາງຝັ່ງໄທເນາະ ທີ່ຝາກເງິນມາໃຫ້ບ່າວແກ້ວ ຊື້ອັນນ່າ ຂອງຢູ່ຂອງກິນໃຫ້ນ້ອງອຶ່ງນ້ອງຕັນ ຕອນນີ້ກະມາສົ່ງລຽບຮ້ອຍແລ້ວພີ່ນ້ອງເນາະ ເນາະປ້າເນາະ. ຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງເດີປ້າເດີ. ໄປໃສມາໃສກໍມີຄົນຮັກຄົນແພງ ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປເດີ ສາທຸ. ອ້າວ ທາງບ່າວແກ້ວກໍຂໍຂອບໃຈຫຼາຍໆ ທາງ FC ໝົດທຸກຄົນເດີ ບາຍບາຍ.